ໄດ້ນາຍຊ່າງ ຕະປູບໍ່ ອັນນັ້ນບໍ່ ຫຼືວ່າແນວໃດ? ໄມ້ແຂງ. ຈົບຢູ່ແລ້ວ ເລື່ອງເດີ ກະດາດຕາມາ. ໂອ້ຍ. ຄັບ ທັກທາຍສະບາຍດີເນາະ ບັນດາ FC ບໍ່ວ່າຈະເປັນຝັ່ງໄທ ຫຼືວ່າຝັ່ງລາວ. ມື້ນີ້ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພາວິຖີໄທບ້ານເນາະ. ມື້ນີ້ບ່າວພາກໍມາເບິ່ງ ອັນນ່າ ຊ່າງພີ່ນ້ອງເອີຍ ຊ່າງບ້ານເຮົາ ເຂົາເຈົ້າເຮັດວຽກເນາະ. ໄດ້ນາຍຊ່າງ ຕະປູບໍ່ ອັນນັ້ນບໍ່ ຫຼືວ່າແນວໃດ? ໄມ້ແຂງ. ຢ້ານວ່າຕະປູອ່ອນ. ເອົາເນາະທຸກຄົນ ອັນນີ້ກະທ່ຽງແລ້ວເນາະ ຮອດຍາມທ່ຽງແລ້ວ ຊ່າງເພິ່ນກະພັກຜ່ອນກິນເຂົ້າກິນນ້ຳເນາະ. ນີ້ເດີນາຍຊ່າງເພິ່ນ ຈັກຄົນ ປະມານສອງຄົນນີ້ແຫຼະ. ອັນນີ້ກໍຫົວໜ້າໃຫຍ່ຕົວນີ້. ຫົວໜ້າໃຫຍ່ກັນປະເຈົ້າງານກອກດິງເນາະ. ເອົາປະຖວາຍລະ ຈາວາ. ອັນນີ້ກໍຄືອາຫານຊ່າງເດີພີ່ນ້ອງເອີຍ. ອັນນັ້ນກໍຄືທາງເຈົ້າພາບ ເຈົ້າຂອງເຮືອນເພິ່ນເນາະ. ອັນນັ້ນ ເອົ້າ. ຊ່າງເພິ່ນກຳລັງພັກຜ່ອນກິນເຂົ້າເນາະ ຈົນໄດ້ເຮົາມາສຳພາດເບິ່ງ. ເປັນຈັ່ງໃດຊ່າງ ແຊບຢູ່ບໍ່? ຕິດຫຼັງທາງນີ້ລະໄລ່ນະ ເອົາໄປທາງນະ. ອາຫານເນາະ ປາດຸກ ປາດຸກ ລາວມາປືດໆກັນ ແມ່ໆກັນ. ນີ້ໄດ້ບ່າວ ແຊບນີ້ຫວາ? ແຊບ. ເອົາເບິ່ງ ຢາກຖາມຄຳໃຫຍ່ໆ ລອງເບິ່ງດູ ເອົາເບິ່ງດູ. ເອົາເຮັດ ຊ່າງເຮັດ ຄັກເດ້ນາຍຊ່າງເອີຍ. ໄດ້ ໄດ້ ໄດ້. ຕະປູອ່ອນບໍ່ ຫຼືວ່າແນວໃດ? ຕະປູຫວຽດນີ້ນະ ບໍ່ໄດ້ເລີຍ. ໄດ້ນາຍຊ່າງ ໄດ້. ເຮັດຄັກໆໄດ໋ຊ່າງເອີຍ ຄັກໆໄດ໋. ພຸ້ນໄດ໋ເຈົ້າພາບ ພຸ້ນໄດ໋ເຈົ້າພາບເຮືອນ ເຈົ້າຂອງເຮືອນເພິ່ນເບິ່ງໄດ໋. Mọt lấy nhà hở mọt kì là. Này còn thợ tươi. ອັນນີ້ຊ່າງໃຫຍ່ເດີ ວິຊາການເພິ່ນມາຕິຊົມເດີນີ້ເດີ. ອກດິ້ງກີ້ນະ ຕະຫຼົກໆ ເຄື່ອງໂຫຍບໍ່ຄ່ອຍງ່າຍ ເຄື່ອງໂຫຍກີ້ຕອກ. ນີ້ເດີພີ່ນ້ອງເອີຍ ຊ້າງໃຫຍ່ເດ້ນີ້ເດ້ ຊ້າງປະຈຳໝູ່ບ້ານເດ້ນີ້ເດ້. ຕະປູອ່ອນເນາະ. ເອີ ນາຍຊ່າງຕະປູອ່ອນບໍ່ ຫຼືວ່າຈັ່ງໃດ? ບໍ່ມີແຮງ. ແຜນການ. ເອົາໃນທາງຢູທູບເວີຍ ຈະໄປເອົາລະຍອງມາ ເວລາຈັບກະດາດ. ເລັກເລິ້ງ. ນີ້ ຊ່າງເພິ່ນບໍ່ໝັ້ນໃຈເນາະ ລູກນ້ອງຕອກບໍ່ໝັ້ນໃຈປານໃດ ນາຍຊ່າງເຮັດບາດນີ້. ແລງ ລອງລົງກະ ສະຫວ່ານມັນມາ. ເປັນຈັ່ງໃດ ແຂງບໍ່? ເວລາຕອກ ອົດກ່ອນຫາຍໃຈ. ກັ້ນໃຈກ່ອນ.